ໂຈນດວງສວຍລັກລົດຊາວບ້ານຕຽມສົ່ງມາຝັ່ງ ສປປ ລາວ, ແຕ່ເຈົ້າຂອງລົດດັນມາເຫັນຕອນຈອດຕິດໄຟແດງ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມານຳສະເໜີຂ່າວກ່ຽວກັບໂຈນດວງສວຍ ທີ່ວ່າລັກລົດຊາວບ້ານກຽມສົ່ງມາຝັ່ງ ສປປ ລາວ, ແຕ່ວ່າເຈົ້າຂອງລົດດັນມາເຫັນຕອນຈອດໄຟແດງຕິດກັນເນາະ. ອັນນີ້ກໍຖືວ່າເປັນດວງສວຍຂອງໂຈນທ່ານຜູ້ຊົມ ທີ່ວ່າບໍ່ສາມາດເຮັດພາລະກິດນີ້ສຳເລັດ. ເຊິ່ງຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈສຳນັກຂ່າວ CIA ປະເທດໄທ ທີ່ວ່າເຂົາເຈົ້າໄດ້ລົງເອົາໄວ້, ກໍຄືໂຈນດວງສວຍລັກລົດກະບະເພື່ອຂົນລົດຈັກອີກສອງຄັນ ທີ່ວ່າລັກມາຄືກັນ ເພື່ອກຽມສົ່ງຂ້າມມາຍັງ ສປປ ລາວ, ແຕ່ເຈົ້າຂອງລົດດັນມາເຫັນລົດຂອງຕົນເອງຈອດຕິດໄຟແດງຢູ່ຕໍ່ໜ້າຕໍ່ຕາ ໃນຂະນະທີ່ເຈົ້າຂອງລົດກຳລັງຈະເຂົ້າໄປແຈ້ງຄວາມກັບເຈົ້າໜ້າທີ່, ເຊິ່ງສະຖານີຕຳຫຼວດຄຳຕາກຫຼ້າຢູ່ໃກ້ກັບໄຟແດງ. ເຈົ້າໜ້າທີ່ເລີຍປະຕິບັດການທັນທີ ແລະ ສາມາດລວບຄົນຮ້າຍທັງໝົດໄດ້ຄາໄຟແດງ. ກໍຄືໃນເມື່ອວັນທີ 13 ພະຈິກ 2025 ເຈົ້າໜ້າທີ່ຕຳຫຼວດສະຖານີພູທອນຄຳຕາກຫຼ້າ ອຳເພີຄຳຕາກຫຼ້າ ຈັງຫວັດສະກົນນະຄອນ ໄດ້ສະກັດຈັບລົດກະບະໂຕໂຍຕ້າສີຂາວທະບຽນ ກຈ 192 ມະຫາສາລະຄາມ, ເຊິ່ງວ່າລົດຄັນດັ່ງກ່າວຖືກລັກມາຈາກຈັງຫວັດອຸດອນທານີ ແລະ ຢູ່ທາງຫຼັງກະບະກໍຄືວ່າພົບລົດຈັກທີ່ຖືກໂຈນລັກມາຄືກັນຈຳນວນສອງຄັນ. ຫຼັງຈາກນັ້ນເຈົ້າໜ້າທີ່ຕຳຫຼວດກໍໄດ້ເຂົ້າຈັບກຸມຜູ້ຕ້ອງຫາໄດ້ສອງຄົນ, ຄົນທີໜຶ່ງກໍຄືວ່າມີອາຍຸ 37 ປີ ແລະ ຄົນທີສອງກໍຄືມີອາຍຸ 27 ປີ, ເຊິ່ງທັງສອງຄົນເປັນປະຊາຊົນທີ່ມາຈາກຈັງຫວັດໄຊຍະພູມ. ເຊິ່ງວ່າລາຍລະອຽດຂອງເຫດການທັງໝົດກໍມີດັ່ງນີ້ທ່ານຜູ້ຊົມ. ຜູ້ຕ້ອງຫາທັງສອງຄົນໄດ້ລັກລົດຈັກຈາກຈັງຫວັດໄຊຍະພູມໜຶ່ງຄັນ, ແລ້ວໄດ້ຂີ່ລົດຈັກອອກມາຈາກຈັງຫວັດໄຊຍະພູມໄປທີ່ຈັງຫວັດອຸດອນທານີ, ກ່ອນຈະສວຍໂອກາດໄປລັກລົດໃຫຍ່ເປັນລົດກະບະໂຕໂຍຕ້າສີຂາວທະບຽນ ກຈ 192 ມະຫາສາລະຄາມ ຢູ່ບໍລິເວນໜ້າດ່ານຊັ່ງນ້ຳໜັກ ຕຳບົນໜອງໄຜ່ ຈັງຫວັດອຸດອນທານີ. ຫຼັງຈາກນັ້ນກໍໄດ້ນຳເອົາລົດຈັກຂອງຕົນທີ່ວ່າລັກມາຈາກໄຊຍະພູມ ຂຶ້ນໃສ່ທ້າຍກະບະແລ້ວຂັບຫຼົບໜີໄປ. ເມື່ອຮອດເຂດອຳເພີວານອນນິວາດ ຈັງຫວັດສະກົນນະຄອນ, ພວກເຂົາກໍໄດ້ພົບລົດຈັກຂອງຊາວບ້ານອີກໜຶ່ງຄັນທີ່ກຳລັງສຽບກະແຈຄາໄວ້ໃນລົດ. ທັງສອງຈຶ່ງໄດ້ລັກເພີ່ມອີກໜຶ່ງຄັນ ແລະ ກໍໄດ້ບັນທຸກຂຶ້ນຫຼັງກະບະຄັນດັ່ງກ່າວ. ເຊິ່ງໃນຕອນນີ້ລົດຈັກທີ່ຖືກລັກມາລວມເປັນສອງຄັນແລ້ວທີ່ບັນທຸກຢູ່ຫຼັງລົດກະບະ. ເຊິ່ງວ່າຫຼັງຈາກນັ້ນ ໂຈນທັງສອງຄົນກໍໄດ້ຂັບຂີ່ລົດໃຫຍ່ມຸ່ງໜ້າໄປຕາມເສັ້ນທາງຊາຍແດນ ເພື່ອກຽມນຳລົດທັງໝົດສົ່ງຂ້າມແດນໄປຍັງຝັ່ງ ສປປ ລາວ. ໃນຊ່ວງເວລາທີ່ລັກລົດຈັກຄັນທີສອງນັ້ນ, ເຈົ້າຂອງລົດເປັນຜູ້ເຖົ້າແລ້ວທ່ານຜູ້ຊົມ ກໍໄດ້ຍ່າງມາແຈ້ງຄວາມຢູ່ສະຖານີຕຳຫຼວດພູທອນຄຳຕາກຫຼ້າ. ໃນຂະນະທີ່ກຳລັງໃຫ້ຂໍ້ມູນເພື່ອແຈ້ງກັບເຈົ້າໜ້າທີ່ຢູ່, ລາວກໍເລືອດໄປເຫັນລົດຂອງຕົນເອງທີ່ຖືກບັນທຸກຢູ່ຫຼັງລົດກະບະຄັນໜຶ່ງ ທີ່ກຳລັງຈອດຕິດໄຟແດງຢູ່ບໍ່ຫ່າງໄກຈາກສະຖານີຕຳຫຼວດ. ເຈົ້າຂອງລົດເລີຍບອກຕຳຫຼວດວ່ານັ້ນແມ່ນລົດຂອງຕົນເອງຢູ່ໃນທ້າຍລົດກະບະທີ່ກຳລັງຕິດໄຟແດງ. ຫຼັງຈາກນັ້ນເຈົ້າໜ້າທີ່ຕຳຫຼວດຈຶ່ງໄດ້ທຳການເລັ່ງຕິດຕາມ, ສະກັດຈັບ ແລະ ສາມາດຄວບຄຸມຕົວຄົນຮ້າຍທັງສອງຄົນໄດ້ທັນທີຢູ່ບໍລິເວນຈຸດເກີດເຫດ ກໍຄືໄຟແດງທີ່ກຳລັງມີລົດຕິດຫຼາຍຄັນ. ເຊິ່ງວ່າຜົນຂອງການຈັບກຸມ ແລະ ຄົ້ນຕົວຫຼັກຖານອື່ນໆ, ເຈົ້າໜ້າທີ່ກໍພົບເຫັນທັງຢາເສບຕິດ ແລະ ອາວຸດປືນທີ່ຄົນຮ້າຍຖືຕິດໂຕມານຳ. ຫຼັງຈາກນັ້ນເຈົ້າໜ້າທີ່ຕຳຫຼວດຈຶ່ງໄດ້ແຈ້ງຂໍ້ກ່າວຫາຮ່ວມກັນລັກຊັບ, ຄອບຄອງຢາເສບຕິດ ແລະ ຄວາມຜິດຕາມ ພ.ລ.ບ. ອາວຸດປືນ ກ່ອນຈະນຳຕົວຜູ້ຕ້ອງຫາເຂົ້າສູ່ຂະບວນການທາງກົດໝາຍຕໍ່ໄປ. ເຊິ່ງຂ່າວນີ້ກໍຖືວ່າເປັນຄວາມໂຊກຮ້າຍຂອງໂຈນທ່ານຜູ້ຊົມ ແລະ ນາຍໜ້າຢູ່ຝັ່ງລາວກໍອົດໄດ້ລົດເລີຍບາດນີ້ ເພາະວ່າລົດມາບໍ່ເຖິງລາວເນາະ ກໍຄືວ່າຖືກສະກັດເອົາໄວ້ໄດ້ກ່ອນ. ເພາະວ່າຂະບວນການຄ້າລົດເຖື່ອນລາວໄທນີ້ນະ ນັບມື້ໃຫ້ເຮັດຫຼາຍຂຶ້ນເລື້ອຍໆ. ບໍ່ວ່າຈະເປັນໄວລຸ້ນທີ່ຂີ່ລົດເຖື່ອນໃນບ້ານເຮົາໃນຕອນນີ້ກໍເຮັດຫຼາຍທ່ານຜູ້ຊົມ ເພາະວ່າລາຄາມັນບໍ່ສູງ ແລ້ວກໍເຂົ້າເຖິງງ່າຍ ເຮັດໃຫ້ຫຼາຍຄົນຕັດສິນໃຈຊື້ລົດເຖື່ອນມາຂັບ. ຖ້າຫາກວ່າເປັນໃນເມືອງແທ້ກໍຈະຂັບຍາກແດ່ທ່ານຜູ້ຊົມ ເພາະວ່າມີຕຳຫຼວດຫຼາຍນະ ແຕ່ຖ້າຫາກວ່າຢູ່ເຂດຊານເມືອງ ຫຼືວ່າຢູ່ໃນຊົນນະບົດຕ່າງໆ ອັນນີ້ໜ້າຈະບໍ່ມີບັນຫາຫຍັງເນາະ ເພາະວ່າຕຳຫຼວດບໍ່ຄ່ອຍລັດວ່າຈັ່ງຊີ້ຊະ. ຖ້າຢູ່ໃນເມືອງ ຫຼືວ່າການເດີນທາງດ້ວຍທາງໄກ ແຂວງຫາແຂວງນີ້ນະ ອາດຈະເປັນເລື່ອງທີ່ຍາກ ເພາະວ່າອາດຈະມີຕຳຫຼວດຕັ້ງດ່ານ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ ທີ່ວ່າເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງຈັງຫວັດຊຽງໃໝ່ ໄດ້ຈັບກຸມແຮງງານຕ່າງດ້າວຊາວມຽນມາໜຶ່ງຄົນ ແລະ ຊາວລາວໜຶ່ງຄົນ ທີ່ໃຊ້ວີຊາເຮັດວຽກແຕ່ຢູ່ເກີນກຳນົດ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈເສບຂ່າວຊຽງໃໝ່ ທີ່ວ່າເຂົາຈະໄດ້ລົງເອົາໄວ້. ກໍຄືເຈົ້າໜ້າທີ່ສືບສວນປາບປາມ ດຳເນີນການສືບສວນເພື່ອຈັບກຸມຄົນຕ່າງດ້າວ ທີ່ກະທຳຜິດຕາມ ພ.ລ.ບ. ຄົນເຂົ້າເມືອງປີ ພ.ສ. 2522 ຫຼືວ່າຄວາມຜິດຕາມກົດໝາຍອື່ນໆ. ກໍຄືໃນເມື່ອວັນທີ 13 ພະຈິກ 2025 ຊຸດສືບສວນຕຳຫຼວດກວດຄົນເຂົ້າເມືອງຈັງຫວັດຊຽງໃໝ່ ໄດ້ສົມທົບກຳລັງຮ່ວມກັບກອງກຳກັບການສືບສວນ ຕມ.5 ອອກກວດກາສະຖານທີ່ສ່ຽງຕໍ່ການກະທຳຜິດກົດໝາຍໃນເຂດຮັບຜິດຊອບ ຕຳບົນທ່າສານ ຈັງຫວັດຊຽງໃໝ່. ເຊິ່ງວ່າຜົນຂອງການກວດສອບສາມາດຈັບກຸມຄົນຕ່າງດ້າວໄດ້ສອງຄົນ ຄື ສັນຊາດມຽນມາໜຶ່ງຄົນ ແລະກໍສັນຊາດລາວຈຳນວນໜຶ່ງຄົນ, ເຊິ່ງເປັນຄົນຕ່າງດ້າວທີ່ຢູ່ໃນລາຊະອານາຈັກໂດຍການອະນຸຍາດສິ້ນສຸດລົງ. ເຊິ່ງວ່າເຈົ້າໜ້າທີ່ກໍໄດ້ແຈ້ງຂໍ້ກ່າວຫາ ແລະ ສິດທິຕາມກົດໝາຍໃຫ້ຜູ້ຖືກຈັບກຸມຮັບຊາບ. ຈາກນັ້ນກໍໄດ້ນຳຕົວສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນແມ່ປິງ ເພື່ອດຳເນີນຄະດີຕາມກົດໝາຍ ແລະ ລໍຖ້າການດຳເນີນການຜັກດັນສົ່ງກັບປະເທດຕົ້ນທາງຕໍ່ໄປ. ເຊິ່ງວ່າຄົນຕ່າງດ້າວທັງສອງຄົນກໍໄດ້ໃຫ້ການຮັບສາລະພາບວ່າ ຕົນເອງເຄີຍໄດ້ຮັບອະນຸຍາດໃຫ້ຢູ່ໃນລາຊະອານາຈັກດ້ວຍວີຊາເຮັດວຽກ, ແຕ່ເມື່ອຢູ່ຄົບກຳນົດອະນຸຍາດແລ້ວ ບໍ່ໄດ້ດຳເນີນການຍື່ນຂໍຢູ່ຕໍ່ຕາມໄລຍະເວລາທີ່ກຳນົດ ແລະ ບໍ່ໄດ້ເດີນທາງອອກລາຊະອານາຈັກແຕ່ຢ່າງໃດ, ຈຶ່ງຖືກເຈົ້າໜ້າທີ່ຊຸດສືບສວນ ຕມ. ຈັງຫວັດຊຽງໃໝ່ຈັບກຸມຕົວໃນທີ່ສຸດ. ເຊິ່ງວ່າຕໍ່ກັບເຫດການນີ້ເນາະ ຕອນໄປເຮັດວຽກແມ່ນເຮັດຖືກຕ້ອງທຸກຢ່າງເນາະ ຫຼືວ່າເຮັດຖືກຕ້ອງທັງໝົດ, ແຕ່ພໍບັດໝົດອາຍຸແລ້ວກໍບໍ່ໄດ້ໄປຕໍ່ເນາະ ແລ້ວກໍຍັງອາໄສຢູ່ໃນປະເທດໄທ ຖືວ່າມີຄວາມຜິດເລື່ອງຂອງ overstay ຫຼືວ່າການຢູ່ເກີນກຳນົດວີຊາເນາະທ່ານຜູ້ຊົມ. ເຊິ່ງວ່າອັນນີ້ກໍເປັນອີກຂ່າວໜຶ່ງສຳລັບແຮງງານລາວທີ່ວ່າໄປເຮັດວຽກຢູ່ໃນປະເທດໄທເນາະ, ຖ້າຫາກວ່າໄປຖືກຕ້ອງຕາມກົດໝາຍແລ້ວ ເມື່ອເອກະສານ ຫຼືວ່າພາສະປອດໝົດກຳນົດນະເນາະ ເຮົາກໍຄວນໄປຕໍ່, ເພາະບໍ່ສະນັ້ນແລ້ວເຮົາອາດຈະຖືກດຳເນີນຄະດີ. ທາງທີ່ດີກໍຄວນໄປຕໍ່ເອງເນາະ. ຖ້າຫາກວ່າເຮົາໃຫ້ຄົນອື່ນໄປຕໍ່ໃຫ້ ມັນກໍມີຄວາມສ່ຽງທີ່ວ່າຄົນອື່ນຈະເຂົ້າເຖິງຂໍ້ມູນສ່ວນຕົວຂອງເຮົາ ແລະກໍນຳເອົາຂໍ້ມູນຂອງເຮົາໄປເປີດບັນຊີທະນາຄານ ແລະກໍສົ່ງຂາຍຕໍ່ໃຫ້ກັບເວັບພະນັນອອນລາຍໃນການກະທຳຄວາມຜິດ. ຖ້າຫາກວ່າເປັນແບບນັ້ນ ໃນມື້ໜຶ່ງຕຳຫຼວດກວດເນາະ ກວດພົບຂຶ້ນມາ ເຮົາອາດຈະກາຍເປັນຜູ້ຕ້ອງຫາ ຫຼືວ່າຕິດຄຸກແບບບໍ່ຮູ້ໂຕກໍເປັນໄປໄດ້. ທາງດີແລ້ວສະຫຼະເວລາໄປຕໍ່ເອງໜ້າຈະດີທີ່ສຸດທ່ານຜູ້ຊົມ. ແລະທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາຢູ່ ແລ້ວຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະແກ້ເມົາຄ້າງໃນຕົວດຽວກັນ ລົດຊາດດີ ກິ່ນຫອມ ກິນງ່າຍ. ມີພລັສ ປົກປ້ອງຕັບ ແລະແກ້ເມົາຄ້າງໃນຕົວດຽວກັນ ລົດຊາດດີ ກິ່ນຫອມ ກິນ